ພາລະກິດເຮົາມື້ນີ້ກະບໍ່ມີຫຍັງຫຼາຍພີ່ນ້ອງ. ຂັ້ນຕອນແລກເຮົາກະມາເປີດນ້ຳນີ້ລົງມາໃນແປງຜັກ ໃນສວນຂອງປ້າ, ປ້ຳນ້ຳກະຊິຢູ່ນີ້ແຫຼະພີ່ນ້ອງ. ຂັ້ນຕອນນີ້ເຮົາກະຊິໄປເປີດສະວິດກ່ອນ. ຫຼັງເປີດສະວິດແລ້ວ ປ້ຳມັນກະຊິທຳງານ, ມັນກະຈະດູດນ້ຳຂຶ້ນໄປໃຫ້ເຮົານັ້ນເອງພີ່ນ້ອງ. ນີ້ແຫຼະຄືປ້ຳນ້ຳຂອງທະວີໄຊ ທີ່ຂຶ້ນໄປລົດສວນຕົ້ນທຸລຽນ. ຂັ້ນຕອນນີ້ເຮົາກະມາຮອດທາງ ມາຮອດສວນເປັນທີ່ຮຽບຮ້ອຍ. ນ້ຳກະຂຶ້ນແລ້ວພີ່ນ້ອງ. ພາລະກິດເຮົາມື້ນີ້ກະຊິເອົານ້ຳໃຫ້ມັນເຕັມສາມຖັງລະພີ່ນ້ອງ. ນີ້ບັນຍາກາດພາຍໃນສວນ. ນີ້ກະຄືສວນທຸລຽນແປງໃໝ່ຂອງທະວີໄຊ.